ຈະເລີນພອນເນາະ. ຕໍ່ໄປເຮົາກໍຈະໄດ້ຈະເລີນສະຕິກັນກ່ອນ ກ່ອນຈະໄດ້ຟັງທຳມະກັນ. ກໍພາກັນນັ່ງຕາມສະບາຍ ຢູ່ໃນທ່າທີ່ໝັ້ນໃຈວ່າຈະບໍ່ຕ້ອງມາປ່ຽນມັນອີກນະ. ຈັດທ່າຂອງຕົວເອງໃຫ້ດີເນາະ. ຈະນັ່ງຢູ່ທ່າໃດກໍໃຫ້ມັນເປັນທ່ານັ້ນໄປເລີຍເນາະ. ຕັ້ງກາຍຂຶ້ນໃຫ້ຊື່ໆ ປະເອັນທຸກສ່ວນລົງ ຢ່າກຶງ ເອົາໃຫ້ກາຍຕັ້ງຢູ່. ປະເອັນທຸກສ່ວນລົງ ບໍ່ກຶງ ເອົາໃຫ້ກາຍຕັ້ງຢູ່. ຕໍ່ໄປກໍຈະເລີ່ມເຂົ້າສູ່ການຈະເລີນສະຕິ. ກໍໃຫ້ພວກເຮົາຕັ້ງເຈດຕະນາໄວ້ ຈະບໍ່ເຄື່ອນໄຫວ ຈະບໍ່ເໜັງບໍ່ຕີງ ຈະເກີດຫຍັງຂຶ້ນກໍຕາມ ແລ້ວກໍຈະບໍ່ມືນຕາດ້ວຍ. ສາທະຍາຍພະສູດປະຕິດຈະສະມຸບາດໃນໃຈ ເປັນພາສາລາວກໍໄດ້. ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ເມື່ອສິ່ງນີ້ບໍ່ມີ ສິ່ງນີ້ຍ່ອມບໍ່ມີ ເພາະຄວາມດັບໄປແຫ່ງສິ່ງນີ້ ສິ່ງນີ້ຈຶ່ງດັບໄປ. ໃນຂະນະທີ່ສາທະຍາຍພະສູດໄປເລື້ອຍໆນີ້ ໃຫ້ສັງເກດເບິ່ງວ່າມັນກໍຫາຍໃຈຂອງມັນຢູ່ປົກກະຕິ. ສາທະຍາຍໄປເລື້ອຍໆ. ໃນຂະນະທີ່ສາທະຍາຍໃນໃຈ ໃຫ້ສັງເກດວ່າປົກກະຕິມັນຫາຍໃຈສ່ຳນີ້. ເມື່ອຮູ້ແລ້ວວ່າປົກກະຕິມັນຫາຍໃຈສ່ຳນີ້ ຕໍ່ໄປກໍຢຸດສາທະຍາຍ. ສັງເກດເບິ່ງລົມທີ່ເຂົ້າ, ຢ່າຫາຍໃຈຕາມມັນ. ປ່ອຍໃຫ້ມັນເຂົ້າອອກເປັນທຳມະຊາດ. ປົກກະຕິມັນເຂົ້າສ່ຳນີ້ ກໍຮູ້ວ່ານີ້ລົມກຳລັງເຂົ້າ. ເມື່ອຫາຍໃຈອອກກໍຮູ້ວ່າລົມກຳລັງອອກ. ເມື່ອຫາຍໃຈເຂົ້າກໍຮູ້ວ່າລົມກຳລັງເຂົ້າ. ເມື່ອຫາຍໃຈອອກກໍຮູ້ວ່າລົມກຳລັງອອກ. ຮູ້ເຫັນຕາມເປັນຈິງຕໍ່ໄປວ່າ ແມ່ນລົມທີ່ກຳລັງເຂົ້າ ແລະ ລົມທີ່ກຳລັງອອກ ກໍເປັນພຽງແຕ່ທາດຕາມທຳມະຊາດ, ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວຕົນຂອງເຮົາ, ບໍ່ແມ່ນເຮົາເປັນຄົນຫາຍໃຈ, ບໍ່ແມ່ນລົມຫາຍໃຈເປັນເຮົາ. ມັນເຂົ້າເອງ ແລະ ມັນກໍອອກເອງ, ລ້ວນແລ້ວແຕ່ເກີດດັບ. ເບິ່ງລົມໄປເລື້ອຍໆ ກໍໃຫ້ຮູ້ວ່າລົມມັນກໍເປັນອະນັດຕາ. ກາຍທີ່ກຳລັງນັ່ງຢູ່ຕອນນີ້ ກໍຮູ້ວ່າກຳລັງນັ່ງຢູ່, ມີສະຕິຮູ້ວ່າກຳລັງນັ່ງຢູ່. ທີ່ນັ່ງຢູ່ນີ້ກໍເປັນພຽງທາດຕາມທຳມະຊາດ, ຄືທາດດິນ, ທາດນ້ຳ, ທາດໄຟ ແລະ ກໍທາດລົມ ອາໄສກັນເກີດຂຶ້ນ, ບໍ່ທ່ຽງ, ມີຄວາມແປປວນປ່ຽນແປງເປັນປົກກະຕິ. ທາດດິນທີ່ເປັນຮ່າງກາຍ ກັບທາດດິນທີ່ເປັນຊາດ ຫຼື ພື້ນສາລາ ຫຼື ໂຄງຫຼັງຄາ, ກົກໄມ້ພູເຂົາ ກໍເປັນທາດດິນທັງສິ້ນ. ບໍ່ແມ່ນເຮົາ, ບໍ່ແມ່ນຂອງເຮົາ, ບໍ່ແມ່ນຕົວຕົນຂອງເຮົາ. ກໍມີສະຕິອອກຈາກສະມາທິໄດ້. ເປັນຈັ່ງໃດ ຈະເລີນສະຕິ ສະຫງົບຢູ່ບໍ່? ນັ້ນແຫຼະ ມັນກໍສະຫງົບຂອງມັນເອງ ຊິໄປເຮັດອີ່ຫຍັງກັບມັນ. ຖ້າເມື່ອໃດກໍຕາມທີ່ເຮົາຢາກຈະສະຫງົບຫຼາຍຈົນເກີນໄປ, ບໍ່ເຂົ້າໃຈຄວາມຟຸ້ງຊ່ານທີ່ເກີດຂຶ້ນວ່າມັນກໍເປັນທຳມະຊາດທີ່ເກີດແລ້ວກໍດັບ, ກໍຈະໄປພະຍາຍາມວ່າຢ່າຟຸ້ງຊ່ານ, ພະຍາຍາມເຮັດໃຫ້ຕົວເອງບໍ່ຟຸ້ງຊ່ານ, ສຸດທ້າຍກາຍເປັນຟຸ້ງຊ່ານໜັກກວ່າເກົ່າ, ເພາະຄິດວ່າຈະມີຈະເປັນ. ຫຼືວ່າທຳມະຂອງພຸດທະເຈົ້ານີ້ ມັນເປັນໄປເພື່ອການສະຫຼັດອອກ, ສະຫຼັດຄວາມເປັນຕົວກູຂອງກູນັ້ນນະອອກ, ໂຍນຖິ້ມ, ບໍ່ຮັບເອົານັ້ນແຫຼະ. ເຄີຍໄດ້ຟັງພະສູດທີ່ພະພຸດທະເຈົ້າທ່ານບອກວ່າ ທ່ານທັງຫຼາຍຈົ່ງທຳລາຍ ຈົ່ງເຮັດໃຫ້ວອດວາຍ, ຢ່າລວມເຮັດໃຫ້ເປັນກອງ, ຈົ່ງເຮັດໃຫ້ກະຈັດກະຈາຍ. ເຄີຍໄດ້ຍິນບໍ່? ກະເພິ່ນບໍ່ໃຫ້ເຮົາລວມເອົາມາເປັນກອງ ແລ້ວຢ່າໄປສຳຄັນວ່າມັນເປັນອີ່ຫຍັງ. ຕອນນີ້ມີຜູ້ຍຶດບໍ່? ມີຜູ້ຍຶດບໍ່? ມີຜູ້ໃດມາຍຶດບໍ່? ຕ້ອງມາທຳຄວາມເຂົ້າໃຈ, ຍຶດຄືຫຍັງ? ຍຶດໃນຫຍັງນະ? ຈິງໆ ຕົວຜູ້ຍຶດໂດຍຈິງໂດຍແທ້ ຫາບໍ່ພໍ້, ຈະຫາບໍ່ພໍ້. ມີແຄ່ຕາ ຄືຈັກຂຸ, ເຊິ່ງຕາກໍເປັນທຳມະຊາດທີ່ເກີດຈາກເຫດແມ່ນບໍ່? ອາໄສທາດດິນ ນ້ຳ ໄຟ ລົມໃນການເກີດແມ່ນບໍ່? ແລະ ຕາທີ່ເປັນຢູ່ນີ້ ນອກເໜືອຈາກອາໄສທາດດິນ ນ້ຳ ໄຟ ລົມໃນການເກີດແລ້ວ ຍັງອາໄສກຳດ້ວຍ. ຄົນຈະມີຕາແບບໃດ ເປັນວິບາກ ຄືຜົນຈາກກຳໃນເມື່ອກ່ອນທີ່ປັ້ນແຕ່ງ. ເພິ່ນຈຶ່ງບອກວ່າ ຕາ, ຫູ, ດັງ, ລີ້ນ, ກາຍ, ໃຈ ເປັນກຳເກົ່າ. ນີ້ຄືສ່ວນຂອງວິບາກ. ແລ້ວເຫດຜົນທີ່ມັນຍັງບໍ່ຕາຍກໍເພາະວ່າຊີວິດອິນຊີມັນຍັງບໍ່ແຕກ, ໝາຍເຖິງອິນຊີຄືຊີວິດນັ້ນຍັງບໍ່ແຕກສະຫຼາຍ. ໃນປັດຈຸບັນນີ້ມັນກໍຍັງຄົງອາໄສທາດດິນ, ທາດນ້ຳ, ທາດໄຟ, ທາດລົມ ປະສົມລວມຕົວກັນກາຍເປັນຈັກຂຸ. ເຊິ່ງຈິງໆແລ້ວໂຕມັນເອງກໍບໍ່ໄດ້ຮູ້ດອກວ່າມັນຄືຈັກຂຸ, ເພາະຄຳວ່າຈັກຂຸເປັນສົມມຸດບັນຍັດໃນການເອີ້ນສິ່ງໃດສິ່ງໜຶ່ງທີ່ທຳໜ້າທີ່ເຫັນນະ ເປັນຕົ້ນ, ແຕ່ບໍ່ຮູ້ໃນການເຫັນ, ບໍ່ຮູ້ແຈ້ງວ່າສິ່ງທີ່ເຫັນຄືອັນໃດນະ ແລະ ກໍບໍ່ໄດ້ເປັນໃຜ, ຕາບໍ່ໄດ້ເປັນໃຜ, ບໍ່ໄດ້ເປັນຂອງໃຜ, ບໍ່ໄດ້ເປັນຕົວຕົນຂອງໃຜ, ບໍ່ໄດ້ເປັນຂອງບຸກຄົນເຫຼົ່າອື່ນເຫຼົ່າໃດ, ບໍ່ໄດ້ເປັນສິ່ງໃດສິ່ງໜຶ່ງ. ຕາກໍຄືຕາ, ກໍແມ່ນທຳມະຊາດຂອງທາດດິນ ນ້ຳ ໄຟ ລົມ. ດິນກໍບໍ່ໄດ້ປ່ຽນສະພາບ, ແຄ່ມີຫຼາຍຫຼືໜ້ອຍ. ນ້ຳກໍບໍ່ໄດ້ປ່ຽນສະພາບ, ແຄ່ມີຫຼາຍຫຼືໜ້ອຍ, ກໍມີຢູ່ໃນຕານັ້ນ. ສະນັ້ນ ເມື່ອເວລາເຮົາເບິ່ງຕາ ໃຫ້ມອງເຫັນຄວາມຈິງ, ຢ່າເບິ່ງໃນສິ່ງທີ່ຕາມັນໃຫ້ເຫັນ. ມອງເຂົ້າໄປເຫັນຄວາມຈິງເຖິງສິ່ງທີ່ມັນເຫັນ, ວ່າເຫັນກໍຄືເຫັນ, ມີແຄ່ເຫັນທີ່ເກີດກັບເຫັນທີ່ດັບ. ໃນຂະນະທີ່ເຫັນກໍຄືເຫັນເກີດ, ໃນຂະນະທີ່ໄດ້ຍິນກໍຄືໄດ້ຍິນເກີດ. ສຽງເກີດຢູ່ແລ້ວເດີ້. ຖ້າຫູບໍ່ໄດ້ຍິນ ຈະຮູ້ແຈ້ງບໍ່? ບໍ່ຮູ້ແຈ້ງແມ່ນບໍ່? ແຕ່ສຽງເກີດດັບຢູ່ບໍ່? ນັ້ນໝາຍຄວາມວ່າສຽງກໍຍັງຄົງເກີດດັບຢູ່ປົກກະຕິ. ເຫັນບໍ່? ຄວາມຮູ້ແຈ້ງທາງຫູກໍເກີດດັບປົກກະຕິ, ໂສຕະກໍເກີດດັບປົກກະຕິ. ທຳມະຊາດນັ້ນລ້ວນແລ້ວແຕ່ເກີດດັບເປັນປົກກະຕິ, ແປປວນປ່ຽນແປງຢູ່ເປັນປົກກະຕິ. ນັ້ນກໍໝາຍຄວາມວ່າຕານີ້ເປັນຢູ່ຕອນນີ້ ກໍເປັນທຳມະຊາດທີ່ເກີດແລ້ວກໍດັບ, ແປປວນປ່ຽນແປງ, ບໍ່ແມ່ນເຮົາແມ່ນບໍ່? ນັ້ນຄືຄວາມຈິງເນາະ. ແລ້ວຮູບທີ່ຕາເຫັນຕອນນີ້ເດ ມັນຄືຫຍັງ? ຖ້າເຮົາໄປສຳຄັນວ່າມັນຄືນັ້ນ, ມັນຄືນີ້, ນັ້ນຄືເຮົາໄປກຳນົດໝາຍໃຫ້ມັນແລ້ວ, ໄປປັ້ນແຕ່ງໃຫ້ມັນແລ້ວວ່າມັນຄືກົກໄມ້, ມັນຄືພູເຂົາ, ມັນຄືຕົ້ນໄມ້, ມັນຄືດອກໄມ້. ນີ້ເຮົາໄປໃຫ້ນິຍາມມັນແລ້ວ, ເຊິ່ງມັນບໍ່ແມ່ນສິດຂອງເຈົ້າທີ່ຈະໄປໃຫ້ນິຍາມມັນ, ເພາະມັນກໍຄືມັນ. ໝາຍເຖິງຮູບທີ່ຕາເຫັນ ມັນກໍເປັນຂອງມັນແບບນັ້ນ, ເປັນທຳມະຊາດທີ່ບໍ່ທ່ຽງ, ບໍ່ຕ້ອງໃຫ້ຜູ້ໃດໄປບັນຍັດແຕ່ງເຕີມວ່າຂ້ອຍຕ້ອງເປັນອີ່ຫຍັງນະ, ບໍ່ຕ້ອງໄປສຳຄັນມັນ, ເພາະມັນກໍແຄ່ຮູປະ, ເປັນທຳມະຊາດທີ່ອາໄສເຫດປັດໄຈໃນການເກີດ, ກໍແຄ່ທາດດິນ ທາດນ້ຳ ທາດໄຟ ທາດລົມ ຖືກປັ້ນແຕ່ງໃຫ້ເປັນສິ່ງໃດສິ່ງໜຶ່ງເກີດຂຶ້ນເທົ່ານັ້ນ. ບໍ່ໄດ້ແມ່ນໃຜ, ບໍ່ໄດ້ແມ່ນຂອງໃຜ, ບໍ່ໄດ້ແມ່ນຕົວຕົນຂອງຜູ້ໃດ. ເຫັນບໍ່? ໃຜຈະເຫັນບໍ່ເຫັນຂ້ອຍ ມັນກໍບໍ່ໄດ້ທຸກ, ບໍ່ໄດ້ທຸກຮ້ອນໃຈນຳຜູ້ນັ້ນຫັ້ນແຫຼະ. ແຕ່ໂດຍມັນກໍເປັນທຳມະຊາດທີ່ທຸກຢູ່ແລ້ວ. ທີນີ້ພໍຮູບກັບຕາກະທົບກັນ ເກີດຄວາມຮູ້ແຈ້ງທາງຕາ ເອີ້ນວ່າຈັກຂຸວິນຍານ. ແມ່ນຄວາມຮູ້ແຈ້ງນີ້ ຮູ້ແຈ້ງແລ້ວກໍດັບໃນຕອນນັ້ນ. ຕ້ອງເຂົ້າໃຈວ່າທຸກສິ່ງທຸກຢ່າງເກີດແລ້ວດັບ, ຮູ້ແຈ້ງແລ້ວດັບ, ຮູ້ແຈ້ງແລ້ວດັບ, ຮູ້ແຈ້ງແລ້ວດັບ. ໃນຂະນະທີ່ເຮົາຍັງແນມຢູ່ນີ້ ມັນກໍຮູ້ແຈ້ງແລ້ວດັບ, ຮູ້ແຈ້ງແລ້ວດັບ, ຮູ້ແຈ້ງແລ້ວດັບ ຕໍ່ເນື່ອງຢູ່ທຸກຂະນະ. ເກີດດັບໄວຫຼາຍ, ໄວຕໍ່ເນື່ອງຈົນເຮົາຄິດວ່າມັນເປັນເລື່ອງດຽວກັນ ແລະ ເປັນຕົວດຽວກັນ. ເພາະໃນຂະນະທີ່ເຫັນຕອນນີ້ເນີ້ຍ ເຫັນເກີດເຫັນດັບໄປແລ້ວເນີ້ຍ ມັນກໍໄປເອົາສັນຍາມາດ້ວຍ, ມັນໄປເອົາສັງຂານມາດ້ວຍ, ໄປເອົາຄວາມຮູ້ສຶກມາດ້ວຍ, ມັນດັບເກີດດັບໄປຈົນຂະນະທີ່ມັນເປັນແບບນັ້ນເລີຍ, ປຸງແຕ່ງຈົນເປັນໃນເລື່ອງດຽວກັນ. ທຳມະຊາດທັງສາມຢ່າງນີ້ປະຈວບກັນເປັນຜັດສະ. ສຳຜັດເປັນໃຜບໍ່? ມີໃຜຕ້ອງສຳຜັດບໍ່? ມີໃຜຕ້ອງຮູ້ສຶກອີ່ຫຍັງບໍ່? ກໍບໍ່, ບໍ່ໄດ້ແມ່ນເຮົາ, ບໍ່ໄດ້ແມ່ນຂອງເຮົາ, ບໍ່ໄດ້ແມ່ນຕົວຕົນຂອງເຮົາ. ໂດຍຄວາມຈິງກໍຕ້ອງເປັນຢ່າງນັ້ນ. ແຕ່ໃນຂະນະທີ່ເຮົາເຫັນຕຸກນ້ຳນີ້ ເຮົາກໍໄປສຳຄັນວ່າມັນຄືຕຸກນ້ຳຈິງໆ, ແຕ່ຄວາມເປັນຈິງຕຸກນ້ຳຕົວຈິງມີບໍ່? ນັ້ນແຫຼະ. ນອກເໜືອຈະໄປສຳຄັນຕຸກນ້ຳໂດຍຄວາມເປັນຕຸກນ້ຳຈິງແລ້ວ, ກໍຈະໄປສຳຄັນວ່າຕຸກນ້ຳນີ້ເປັນເຮົາ ຫຼື ເປັນຂອງເຮົາ, ເພາະໃຫ້ເຈົ້າໄປແລ້ວ, ເຈົ້າກໍໄປຍຶດວ່າເປັນຂອງຂ້ອຍ. ແຕ່ຄຳຖາມຄື ມັນເປັນຂອງໃຜມາແຕ່ຕົ້ນບໍ່? ແລ້ວໄປຍຶດມັນເຮັດຫຍັງ? ເຫດຜົນທີ່ໄປຍຶດເຊັ່ນນີ້ກໍເພາະເຫັນຜິດ, ໄປກຳນົດຜິດ, ໄປຈຳຜິດ, ໄປຈຳວ່າມັນມີສິ່ງໃດສິ່ງໜຶ່ງທີ່ເປັນອັນໃດອັນໜຶ່ງ, ແລະ ເຮົາເປັນຄົນເຫັນ, ເຮົາເປັນຄົນສຳຜັດ, ເຮົາມີຄວາມຕ້ອງການໃນສິ່ງສິ່ງນີ້ຢູ່ນະ, ໄປມີຄວາມເຂົ້າໃຈສຳຄັນໝັ້ນໝາຍ, ກໍເລີຍຄິດວ່າເປັນຕົນຂອງຕົນຂຶ້ນມາ. ສະນັ້ນໂດຍຈິງໂດຍແທ້ແລ້ວ ມັນກໍມີແຄ່ຕາກັບຮູບກະທົບກັນ, ເກີດຈັກຂຸວິນຍານ ແລ້ວກໍສຳຜັດ ແລ້ວກໍຄືຄວາມຮູ້ສຶກເກີດຂຶ້ນ. ບໍ່ໄດ້ມີໃຜເກີດດັບຕາມ, ບໍ່ມີໃຜຈະຕ້ອງເຂົ້າໄປຍຶດຕາມສະພາວະເຫຼົ່ານີ້, ເພາະມັນບໍ່ໄດ້ແມ່ນຂອງຜູ້ໃດທັງສິ້ນ, ມັນກໍເປັນຢູ່ຢ່າງນັ້ນຂອງມັນ. ເພາະໄປຈຳຜິດ, ໄປຈຳວ່າຕາເປັນຢ່າງນີ້, ຕາເປັນເຮົາ, ຕາເປັນຂອງບຸກຄົນລະອື່ນ, ຕາເປັນສ່ວນໜຶ່ງຂອງເຮົາ, ຄືອະໄວຍະວະຂອງຕົວເອງ, ແລ້ວຕາກໍຄືຕົວຕົນຂອງເຮົານະ. ພໍໄປເຫັນຢ່າງນີ້, ສິ່ງໃດທີ່ຕາເຫັນກໍຈະໄປຍຶດເອົາວ່າເຮົາເປັນຄົນເຫັນ. ການເຫັນທີ່ປາກົດໃນຕອນນີ້ເປັນເຮົາ, ເປັນຂອງເຮົາ, ເປັນຕົວເປັນຕົນຂອງເຮົາ. ແຕ່ເຮົາເວົ້າໄປເມື່ອກີ້ນີ້ ການເຫັນຄືຄວາມຮູ້ແຈ້ງເກີດດັບບໍ່? ບໍ່ໄດ້ເປັນໃຜແມ່ນບໍ່? ແລ້ວບໍ່ໄດ້ເປັນຂອງໃຜແມ່ນບໍ່? ນັ້ນຄືເອີ້ນວ່າ ຈຳມາຜິດ, ນັ້ນຄືສັນຍາວິປະລາດ. ເພາະຈຳມາຜິດຈຶ່ງເກີດມິດສາທິດຖິ, ແປວ່າເຫັນຜິດ, ຄິດວ່າມີເປັນ. ເມື່ອມີມິດສາທິດຖິຄືຄວາມເຫັນຜິດ ຈຶ່ງເກີດຈິດທີ່ວິປະລາດ, ແປວ່າຍຶດໝັ້ນຖືໝັ້ນ ວ່າເປັນຕົນ, ເປັນຂອງຕົນ, ເປັນຕົວເປັນຕົນຂອງຕົນແທ້. ເປັນຂອງຕົນແທ້. ທີນີ້ພໍເວລາເວທະນາເກີດຂຶ້ນຈາກການເຫັນຄືຄວາມຮູ້ສຶກນະ, ເຂົາກໍໄປເຂົ້າໃຈວ່າໄອ້ຄວາມຮູ້ສຶກນີ້ເປັນເຮົາໂດຍແທ້, ເປັນຂອງເຮົາໂດຍແທ້ໆ, ເປັນຕົວຕົນຂອງເຮົາໂດຍແທ້, ເຊິ່ງເກີດຈາກບຸກຄົນເຫຼົ່າອື່ນ, ມີເຮົາແລະເຂົາປາກົດຂຶ້ນມາ. ແຕ່ຄວາມເປັນຈິງມີເຮົາແລະເຂົາບໍ່? ບໍ່ມີເລີຍ. ນັ້ນຄືປຸຖຸຊົນທີ່ບໍ່ໄດ້ສະດັບ, ຈຶ່ງໄປຕາມມີຕາມເປັນຈົນເກີດຄວາມເຄີຍຊິນວ່າເປັນຕົນຂອງຕົນຂຶ້ນມາຈິງໆ. ແຕ່ໂດຍຄວາມເປັນຈິງແລ້ວ ມີແຄ່ທຳມະຊາດທີ່ແປປວນປ່ຽນແປງຢູ່ທຸກຂະນະ, ເກີດດັບຢູ່ທຸກຂະນະ ແລະ ກໍເປັນອະນັດຕາທຸກຂະນະ. ທຳມະຊາດມັນເປັນອະນັດຕາຢູ່ຕະຫຼອດເວລາ, ເກີດແລ້ວກໍດັບຢູ່ຕະຫຼອດເວລາ. ແຄ່ເຫັນຜິດກໍຄິດວ່າມີຕົນ, ແຄ່ນັ້ນເລີຍ. ທີນີ້ໃຜ ພະພຸດທະເຈົ້າຈຶ່ງມາສອນໃຫ້ພວກເຮົາກະຈາຍເສຍຊຶ່ງຜັດສະ. ເພິ່ນໃຫ້ເຮົາໄປກະຈາຍຜັດສະ. ເອ ກ່ອນຈະເປັນຜັດສະນີ້ມີຫຍັງແດ່ນໍ? ອໍ ມີທຳມະຊາດສາມຢ່າງອາໄສກັນ ຄືຕາ, ຮູບ ແລະ ວິນຍານທາງຕາ ຈັ່ງຄ່ອຍເປັນຜັດສະ. ເຫັນບໍ່ນີ້? ພະເຈົ້າເພິ່ນພະຍາຍາມໃຫ້ເຮົາໄປກະຈາຍອອກ ແລ້ວຈະໄດ້ເຫັນ. ເອົາ ແລ້ວຕານີ້ທ່ຽງບໍ່? ເຫັນບໍ່? ມັນຈະກ່າວຕອນຕົ້ນ ອ້າວ ຕາກໍບໍ່ໄດ້ທ່ຽງ ສະແດງວ່າຕາກໍບໍ່ໄດ້ແມ່ນເຮົາ. ນັ້ນໝາຍຄວາມວ່າເຮົາບໍ່ໄດ້ເປັນຄົນເຫັນ ແມ່ນບໍ່? ບໍ່ໄດ້ແມ່ນການເຫັນເປັນເຮົາ ເພາະຕາບໍ່ທ່ຽງ. ແລ້ວວິນຍານທາງຕານີ້ກໍເກີດຈາກຕາກັບຮູບກະທົບກັນ ຈຶ່ງຄ່ອຍເກີດຈັກຂຸວິນຍານ. ສະແດງວ່າຈັກຂຸວິນຍານຄືຄວາມຮູ້ແຈ້ງກໍບໍ່ໄດ້ມີມາຕັ້ງແຕ່ຕົ້ນ, ອາໄສເຫດຄືຕາກັບຮູບກະທົບກັນ ເກີດຄວາມຮູ້ແຈ້ງທາງຕາຂຶ້ນມາ. ນັ້ນໝາຍຄວາມວ່າ ຈັກຂຸວິນຍານນີ້ກໍເກີດແລ້ວກໍດັບບໍ່ທ່ຽງ, ກໍບໍ່ໄດ້ແມ່ນເຮົາເປັນຄົນຮູ້ແຈ້ງໃນຂະນະທີ່ເຫັນນັ້ນ ວ່າເປັນສິ່ງໜຶ່ງສິ່ງໃດ. ແລະໃນຂະນະທີ່ຮູບ ບາດນີ້ ຮູບມັນກໍເປັນຂອງມັນແບບນັ້ນ, ບໍ່ທ່ຽງແປປວນ, ເປັນແຄ່ສີ, ເປັນແຄ່ທຳມະຊາດ, ເປັນແຄ່ແສງກະທົບກັນ ກໍ່ໃຫ້ເກີດເປັນຮູບພາບໃດໜຶ່ງ, ເຊິ່ງເຮົາກໍໄປຈຳມັນ, ໄປກຳນົດມັນວ່າມັນຄືກົກກ້ວຍ, ມັນຄືກົກພ້າວ. ຈິງໆ ທ່ານບໍ່ຈຳເປັນຕ້ອງໄປກຳນົດໝາຍໃຫ້ມັນ. ອັນນີ້ເວົ້າເລື່ອງຄວາມຈິງເດ້ເນາະ, ກໍຄືມັນກໍເປັນຂອງມັນແບບນັ້ນ, ບໍ່ມີຫຍັງຕ້ອງເປັນອີ່ຫຍັງ, ມັນເປັນສົມມຸດບັນຍັດ. ນັ້ນຖ້າເຮົາມອງແບບໂລກໆ ກໍຈະເຫັນແບບໂລກໆ, ຕ້ອງມອງເໜືອໂລກຂຶ້ນໄປສັກເລັກນ້ອຍ. ເມື່ອເຮົາແຍກເຊັ່ນນີ້ ກໍຈະໄດ້ເຫັນວ່າອົງປະກອບທີ່ຈະກໍ່ໃຫ້ເກີດເປັນຜັດສະນັ້ນ ລ້ວນແລ້ວແຕ່ເປັນທຳມະຊາດທີ່ເປັນກົດໄຕລັກ, ບໍ່ແມ່ນເຮົາທັງສິ້ນເລີຍ. ທີນີ້ ພໍເວລາເປັນຜັດສະແລ້ວ, ຜັດສະນີ້ເປັນປັດໄຈໃຫ້ເກີດອີ່ຫຍັງຕໍ່? ຢ່າລືມນະວ່າຕາບໍ່ທ່ຽງ, ຮູບບໍ່ທ່ຽງ, ທຳມະຊາດສອງຢ່າງອາໄສກັນເປັນຈັກຂຸວິນຍານ, ແມ່ນວິນຍານກໍບໍ່ທ່ຽງ. ທຳມະຊາດສາມຢ່າງປະກອບກັນຈຶ່ງເປັນຜັດສະ, ເຊິ່ງຜັດສະເກີດຈາກປັດໄຈທີ່ບໍ່ທ່ຽງ. ແລ້ວໄອ້ຕົວຜັດສະນີ້ກໍເປັນປັດໄຈໃຫ້ເກີດເວທະນາ, ເປັນປັດໄຈໃຫ້ເກີດສັນຍາ, ເປັນປັດໄຈໃຫ້ເກີດສັງຂານ. ແຄ່ນັ້ນເລີຍ. ເຫັນ ພໍໃຈ ອຸປາທານເກີດລະ. ເຫັນ ບໍ່ພໍໃຈ ສັງໂຍດກໍເກີດລະ. ເຫັນ ບໍ່ຮູ້ວ່າເຫັນເກີດລະດັບ, ບໍ່ຮູ້ວ່າສິ່ງທີ່ຖືກເຫັນເກີດລະດັບ, ອະວິຊຊາກໍເກີດລະ. ສະນັ້ນ ຈະເຫັນຢ່າງໃດຈຶ່ງວ່າເຫັນຖືກ? ກໍຕ້ອງເຫັນເກີດລະດັບ. ໄອ້ເຫັນນັ້ນນະ ມັນເກີດເອງແລ້ວມັນກໍດັບເອງ. ສິ່ງທີ່ຖືກເຫັນກໍເກີດເອງແລ້ວກໍດັບເອງ. ບໍ່ແມ່ນເຫັນເປັນໃຜ, ບໍ່ແມ່ນໃຜຖືກເຫັນ, ບໍ່ແມ່ນໃຜຕ້ອງເຫັນ, ບໍ່ແມ່ນໃຜເປັນເຫັນ. ເພາະເຫັນກໍຄືເຫັນ, ບໍ່ແມ່ນສິ່ງໃດສິ່ງໜຶ່ງ. ບໍ່ມີໃຜຕ້ອງໄປເຮັດອີ່ຫຍັງກັບມັນ, ເພາະມັນກໍເປັນຂອງມັນແບບນັ້ນ, ເປັນທຳມະຊາດ. ເພິ່ນຈຶ່ງເອີ້ນວ່າສັກວ່າເຫັນ, ສັກວ່າເຫັນ ກໍຄືເຫັນດ້ວຍປັນຍາອັນຖືກຕ້ອງວ່າ ຂະບວນການເຫັນທັງໝົດ ກ່ອນເປັນຜັດສະ ຈົນເກີດເວທະນາທັງໝົດເນີ້ຍ ບໍ່ມີຫຍັງເປັນເຮົາເລີຍ, ບໍ່ມີຫຍັງເປັນຂອງເຮົາ. ແຕ່ຂະບວນການທັງໝົດຍັງທຳງານປົກກະຕິບໍ່? ຍັງທຳງານປົກກະຕິ, ຍັງທຳງານປົກກະຕິ. ແມ່ນເປັນພະອະລະຫັນໄປແລ້ວ ຍັງທຳງານປົກກະຕິບໍ່? ກໍຍັງຄົງທຳງານປົກກະຕິ. ແຕ່ເພິ່ນກໍເຫັນຕາມຈິງວ່າ ເຫັນກໍຄືເຫັນ, ໄດ້ຍິນກໍຄືໄດ້ຟັງນະ, ຮູ້ສຶກກໍຄືຮູ້ສຶກ. ບໍ່ມີໃຜຕ້ອງໄປເຂົ້າໄປມີສ່ວນຮ່ວມ ເພາະມັນບໍ່ແມ່ນຂອງໃຜແລ້ວ. ກໍສັງເກດເບິ່ງຕິ ຄວາມຮູ້ສຶກທຸກຢ່າງແປປວນບໍ່? ແປປວນແມ່ນບໍ່? ປ່ຽນແປງເກີດລະດັບບໍ່? ເຮົາສັ່ງໃຫ້ມັນເກີດບໍ່? ເຮົາສັ່ງໃຫ້ມັນດັບບໍ່? ແລ້ວໄປທຸກອີ່ຫຍັງກັບມັນລະ? ມັນກໍເປັນຂອງມັນແບບນັ້ນນະ. ທຸກກໍເປັນຂອງມັນແບບນີ້ ແລ້ວມັນກໍເກີດດັບທຸກຂະນະ. ຄືອາດຕະມາບອກ ສຽງທຸກສຽງກໍເກີດດັບທຸກຂະນະ. ໃນຂະນະທີ່ເຈົ້າໄດ້ຍິນຕອນນີ້ ໄອ້ໄດ້ຍິນນັ້ນກໍເກີດແລ້ວກໍດັບຢູ່ທຸກຂະນະ. ແລ້ວເຈົ້າຊິໄປເອົາອີ່ຫຍັງກັບມັນ? ເຫັນທຸກເຫັນ, ການຮູ້ແຈ້ງທຸກການຮູ້ແຈ້ງກໍເກີດດັບທຸກຂະນະ. ຜັດສະທຸກຜັດສະ, ລົມທຸກລົມ, ຄວາມຮູ້ສຶກຮ້ອນທຸກຢ່າງ ມັນກະທົບແລ້ວມັນກະດັບ, ມັນກະທົບແລ້ວມັນກະດັບ. ບໍ່ມີຮ້ອນຖາວອນ, ບໍ່ມີເຢັນຖາວອນ, ແລ້ວຊິເອົາອີ່ຫຍັງກັບມັນ? ມັນກໍເປັນຂອງມັນແບບນັ້ນ. ແຄ່ຢູ່ ແລະ ເຫັນຕາມເປັນຈິງທຸກຂະນະວ່າ ມີແຄ່ທຳມະຊາດທີ່ເກີດຂຶ້ນຕັ້ງຢູ່ດັບໄປ. ບໍ່ມີເຮົາ, ບໍ່ມີຂອງເຮົາ, ບໍ່ມີຕົວຕົນຂອງເຮົາ. ແຕ່ຕ້ອງກະຈ່າງແຈ້ງທັງໝົດທັງຫົກຕົວ ຄືອາຍະຕະນະພາຍໃນທັງໝົດເລີຍ. ຕາ, ຫູ, ດັງ, ລີ້ນ, ກາຍ, ໃຈ, ທຳຄວາມເຂົ້າໃຈທັງໝົດນະ. ກໍຈະຢູ່ຢ່າງ ບໍ່ທຸກ ເພິ່ນເອີ້ນວ່າສັງລວມອິນຊີ. ສະຕິຄືນາຍທະວານປະຕູ ແປວ່າເຝົ້າ. ສະຕິກໍຄືຕົວລະນຶກ. ໃນຂະນະທີ່ເຫັນ ລະນຶກໄດ້ວ່າເຫັນຄືເຫັນ ບໍ່ແມ່ນຫຍັງເຫັນ, ບໍ່ແມ່ນເຫັນເປັນໃຜ, ເຫັນກໍຄືອະນັດຕາ. ໃນຂະນະທີ່ຟັງກໍລະນຶກໄດ້ວ່າສຽງກໍຄືສຽງເກີດແລ້ວກໍດັບ, ບໍ່ແມ່ນສຽງເປັນໃຜ, ບໍ່ແມ່ນໃຜໄດ້ຍິນ ແລະ ບໍ່ແມ່ນສຽງເປັນຂອງໃຜ, ເພາະສຽງບໍ່ຮູ້ວ່າເປັນຂອງໃຜ. ເພາະສຽງກໍເກີດຈາກທຳມະຊາດ, ເກີດແລ້ວກໍດັບ. ຮູ້ສຶກກໍແຄ່ຮູ້ສຶກ, ບໍ່ມີຄວາມຮູ້ສຶກເປັນໃຜ ແລະ ບໍ່ມີໃຜຕ້ອງຮູ້ສຶກ ເພາະມັນບໍ່ແມ່ນຂອງໃຜຢູ່ແລ້ວ. ມັນກໍເປັນທຳມະຊາດທີ່ເກີດຈາກເຫດ, ເກີດແລ້ວກໍດັບ. ແຄ່ເຂົ້າໃຈ ແລະ ເຫັນມັນດັ່ງທີ່ມັນເປັນ. ນີ້ຄືພະເດດຈຶ່ງມັກກ່າວເລື້ອຍໆວ່າ ເຫັນທຸກດັ່ງທີ່ທຸກເປັນ, ແຕ່ຢ່າເປັນທຸກນະ, ຢ່າໄປເປັນມັນ, ແຕ່ເຫັນມັນດັ່ງທີ່ມັນເປັນວ່າ ກໍເປັນຢ່າງນີ້ລະ. ແລ້ວມັນກໍເຮັດໃຫ້ເຮົາເຫັນທຸກຂະນະ, ມັນກໍເປັນຂອງມັນຈັ່ງຊັ້ນລະ. ຊິເອົາອີ່ຫຍັງກັບມັນກໍບໍ່ໄດ້, ບັງຄັບບັນຊາກໍບໍ່ໄດ້, ສັ່ງການກໍບໍ່ໄດ້, ບອກໃຫ້ເປັນນັ້ນເປັນນີ້ກໍບໍ່ໄດ້. ແລ້ວພວກເຮົາຢາກເປັນນັ້ນເປັນນີ້ບໍ່? ຂ້ານ້ອຍຢາກສະຫງົບ, ຂ້ານ້ອຍບໍ່ຢາກທຸກ, ຂ້ານ້ອຍຢາກເປັນໂສດາບັນ, ຂ້ານ້ອຍຢາກເປັນອະລະຫັນ. ຢາກແລ້ວເປັນໄດ້ບໍ່? ໃນເມື່ອຢາກແລ້ວເປັນບໍ່ໄດ້ ແລ້ວຢາກເຮັດຫຍັງ? ເພາະບໍ່ເຂົ້າໃຈ, ເພາະບໍ່ເຂົ້າໃຈ. ເມື່ອໃດກໍຕາມທີ່ເຂົ້າໃຈ ມັນຈະໝົດຄວາມຢາກ, ເພາະມັນຈະເຫັນຕາມຈິງເລີຍວ່າ ທຳທັງປວງເປັນອະນັດຕາ, ບໍ່ມີຫຍັງເປັນເຮົາທີ່ຕ້ອງຢາກ, ບໍ່ແມ່ນຫຍັງເປັນເຮົາທີ່ຕ້ອງຍຶດ, ເພາະຍຶດກໍຄືກິເລດທີ່ເກີດແລ້ວດັບ, ຢາກກໍຄືກິເລດທີ່ເກີດແລ້ວດັບ. ຍຶດກັບຢາກກໍເປັນທຳມະຊາດທີ່ເກີດຈາກເຫດປັດໄຈ, ຄືຕາໄປເຫັນຮູບ ເກີດຄວາມພໍໃຈຂຶ້ນ. ເມື່ອເກີດຄວາມພໍໃຈແລ້ວ ເອົາຈິດໄປເກືອກກົ້ວໃນສິ່ງທີ່ຕາເຫັນວ່າງາມເນາະ, ສັນທະເກີດພໍໃຈ, ລາຄະເກີດຍິນດີ, ນັນທິເກີດເພີດເພີນ, ອຸປາທານເກີດແລ້ວ. ຢາກໄດ້ເອົາໄປປູກຢູ່ບ້ານເດ້, ຕັນຫາເກີດແລ້ວ. ເຮັດຈັ່ງໃດເອົາໄປນໍ ສະແຫວງຫາມາແລ້ວ, ຂຸດເອົາມາຕົວະ ໄດ້ມາແລ້ວ, ປົງໃຈຮັກ, ຈັບອົກຈັບໃຈ, ລຸ່ມຫຼົງ, ສະຫຍົບມົວເມົາ. ແຕ່ຄຳຖາມຄືດອກໄມ້ຫ່ຽວບໍ່? ຫ່ຽວແມ່ນບໍ່? ເອົາໄປຮອດເຮືອນ ມັນບໍ່ຕາຍເອງ ກໍມີຄົນເຮັດໃຫ້ມັນຕາຍ. ບັນຫາກໍຄືເຂົາບໍ່ຫົດນ້ຳໃຫ້ກໍດ່າເຂົາ, ທັງໆທີ່ໃນອະນາຄົດມັນກໍຕ້ອງຕາຍ. ໃນເມື່ອມັນຕາຍກໍໂສກເສົ້າໂສກາ, ໂອ້ຍ ອຸດສ່າເອົາມາແຕ່ຕ່າງດ້າວຕ່າງແດນ, ຂີ່ລົດເອົາມາຕັ້ງໄກເພື່ອທີ່ຈະເອົາມາປູກ. ໝົດຄວາມພໍໃຈໃນອັນເກົ່າ, ເສົ້າສ້ອຍໄປບໍ່ພໍໃດ ກໍໄປພໍໃຈອັນໃໝ່ອີກແລ້ວ. ຕັນຫາໃໝ່ເກີດອີກແລ້ວ. ເປັນອັນເກົ່າບໍ່ນີ້? ອຸປາທານໃໝ່ເກີດອີກແລ້ວ. ສະນັ້ນ ອຸປາທານ ແລະ ຕັນຫາ ຫຼື ກິເລດ ເກີດທຸກຜັດສະທີ່ເກີດ, ເກີດແລ້ວກໍດັບ. ສະນັ້ນມັນຈຶ່ງເປັນຕົວໃໝ່ໄປຢູ່ສະເໝີ. ສະນັ້ນທຳມະຄືປັດຈຸບັນຂະນະ ຄືເກີດແລະດັບ. ມີແຄ່ນັ້ນຄືຄວາມຈິງ, ມັນຄືຄວາມເກີດແລະດັບ, ນັ້ນແຫຼະຄືທຳມະນະ. ເພາະໄປຈຳຜິດ, ໄປໝາຍໝັ້ນຜິດ. ຈຳໃນທີ່ໝາຍເຖິງກຳນົດໝາຍໄປວ່າ ມີເຮົາ, ມີຂອງເຮົາ, ມີຕົວຕົນຂອງເຮົາ, ມີເຮົາທີ່ໄດ້ຍິນ, ມີເຮົາທີ່ສຳຜັດ, ຈຶ່ງເກີດເປັນມິດສາທິດຖິ ຄືເຫັນຜິດ, ຄິດວ່າມີຕົນ, ເປັນຕົວຕົນຂອງຕົນ. ເມື່ອເກີດເຫັນຜິດປັບ ເອີ້ນວ່າສັກກາຍະທິດຖິເນາະ, ເຫັນຜິດວ່າມີເຮົາ, ເຮົາມີເຮົາເປັນປັບ ກໍເກີດອຸປາທານຍຶດຜິດ, ຈິດນັ້ນແຫຼະໄປຍຶດຜິດວ່າມີຕົວຕົນຈິງໆໄດ໋, ມີເຮົາຕ້ອງເປັນນັ້ນເປັນນີ້ໄດ໋, ໃນອະນາຄົດເຮົາກໍຈະມີໄດ້, ເພາະປັດຈຸບັນນີ້ເຮົາກໍມີໄດ້, ເພາະໃນອະດີດເຮົາກໍມີມາແລ້ວ. ນັ້ນລະຄືການເຫັນຜິດ, ແຕ່ຈິດນີ້ເກີດດັບບໍ່? ແມ້ແຕ່ໂຕມັນເອງກໍຍັງເກີດດັບ, ແລ້ວເຮົາກໍໄປເຊື່ອມັນ ເພາະມັນປຸງແຕ່ງເປັນຕາເຊື່ອນະ, ດັ່ງນີ້ເປັນຕົ້ນ. ນັ້ນອະລິຍະທັງຫຼາຍເພິ່ນຈຶ່ງຕາມເຫັນຄວາມຈິງທຸກຂະນະວ່າ ຕາບໍ່ທ່ຽງ, ເປັນທຸກ ແລະ ເປັນອະນັດຕາ. ຮູບບໍ່ທ່ຽງ, ເປັນທຸກ ແລະ ກໍເປັນອະນັດຕາ. ນັ້ນໝາຍຄວາມວ່າບໍ່ມີໃຜເຫັນ, ບໍ່ມີການເຫັນເປັນໃຜ. ທ ຖ້າໃນຕອນນີ້ທ່ານຄິດວ່າທ່ານເປັນຄົນເຫັນ, ນັ້ນຄືຄວາມສຳຄັນຜິດ, ເພາະໄອ້ການເຫັນບໍ່ໄດ້ເປັນໃຜ, ເພາະເຫັນແລ້ວມັນເກີດແລ້ວມັນກໍດັບ. ທ່ານກຳລັງເຂົ້າໃຈຜິດວ່າເຫັນເປັນເຮົາ ຫຼືເຫັນຕ້ອງເປັນອັນໃດອັນໜຶ່ງ. ເຫັນບໍ່ສາມາດເປັນອັນໃດອັນໜຶ່ງໄດ້, ເຫັນກໍຄືເຫັນ. ໄດ້ຍິນກໍຄືໄດ້ຍິນ, ອາໂລ ດັບໄປແລ້ວ. ແລະ ການໄດ້ຍິນກໍບໍ່ໄດ້ແມ່ນຂອງໃຜ, ເພາະການໄດ້ຍິນນັ້ນກໍດັບໄປພ້ອມກັບສຽງທີ່ເກີດນັ້ນລະ. ສຽງເກີດຕອນນີ້ ດັບຕອນນີ້ບໍ່? ດັບຕອນນີ້. ໄດ້ຍິນສຽງຕອນນີ້ກໍດັບຕອນນີ້ບໍ່? ແລ້ວໃຜຊັ້ນໄດ້ຍິນເມື່ອກີ້ນີ້ ທັງທີ່ສຽງມັນດັບໄປແລ້ວ? ອາໂລ ດັບແລ້ວບໍ່? ໄດ້ຍິນບໍ່? ແຕ່ສຽງດັບໄປແລ້ວໃຜໄດ້ຍິນ? ສຽງດັບໄປແລ້ວໃດ໋. ເພາະເຮົາເວົ້າກັນເມື່ອກີ້ນີ້ວ່າສຽງເກີດແລ້ວດັບແມ່ນບໍ່? ຄວາມຮູ້ແຈ້ງທາງຫູເກີດກໍດັບພ້ອມກັບສຽງນັ້ນແຫຼະແມ່ນບໍ່? ແລ້ວໃຜຊັ້ນໄດ້ຍິນເມື່ອກີ້ນີ້? ຂະໜາດຄືຄວາມສຳຄັນ. ພະພຸດທະເຈົ້າຈຶ່ງສອນວ່າ ເຮົາບໍ່ສຳຄັນວ່າເປັນຜູ້ໄດ້ຍິນ, ເຮົາຈັກບໍ່ສຳຄັນວ່າເປັນຜູ້ບໍ່ໄດ້ຍິນ, ເຮົາຈັກບໍ່ສຳຄັນວ່າຕ້ອງໄດ້ຍິນ, ເຮົາຈັກບໍ່ສຳຄັນວ່າການໄດ້ຍິນນີ້ເປັນເຮົາ, ແຕ່ໄດ້ຍິນກໍຄືໄດ້ຍິນ. ມັນບໍ່ໄດ້ແມ່ນໃຜ, ມັນຄືທຳມະຊາດທີ່ເກີດແລ້ວກໍ ເພາະການໄດ້ຍິນນັ້ນເກີດຈາກສຽງກັບຫູກະທົບກັນ ຈັ່ງຄ່ອຍເປັນໄດ້ຍິນ. ສຽງກໍເປັນທຳມະຊາດທີ່ເກີດຈາກເຫດ ຄືກະທົບກັນ ກໍ່ໃຫ້ເກີດເປັນສຽງ. ລ້ວນແລ້ວແຕ່ເປັນທຳມະຊາດທີ່ບໍ່ທ່ຽງ ແປປວນປ່ຽນແປງ. ນັ້ນໃນໂລກນີ້ຄືທຳມະຊາດທີ່ບໍ່ທ່ຽງ ແປປວນປ່ຽນແປງ. ພະເຈົ້າຈຶ່ງໃຊ້ຄຳສັບວ່າ ມີແຕ່ທຸກທີ່ເກີດ ແລະ ທຸກທີ່ດັບ. ບໍ່ມີໃຜຕ້ອງທຸກ, ບໍ່ມີທຸກເປັນໃຜ, ເພາະບໍ່ມີຫຍັງເປັນໃຜ. ແຕ່ທຳມະຄືຄວາມຈິງຍັງມີຢູ່, ແຕ່ໄອ້ຄວາມຈິງທີ່ປາກົດຕອນນີ້ ຄືການໄດ້ຍິນຕອນນີ້ ມັນບໍ່ໄດ້ແມ່ນໃຜ, ແຕ່ນັ້ນຄືທຳມະຊາດທີ່ເປັນຢູ່ຢ່າງນີ້. ຕະຖາຄົດຈະເກີດຫຼືບໍ່ເກີດກໍຕາມ, ມັນກໍເປັນຈັ່ງຊີ້. ຕັ້ງຢູ່ຢ່າງນີ້, ດຳລົງຢູ່ຢ່າງນີ້ ແລະ ບໍ່ຜິດຈາກຄວາມເປັນຢ່າງນີ້ ແລະ ມັນຈະບໍ່ເປັນໄປຢ່າງອື່ນອີກ. ນະ ແຄ່ນັ້ນ. ນັ້ນໜ້າທີ່ປັດຈຸບັນຕ້ອງເຮັດຫຍັງ? ແຄ່ເຫັນ, ແຄ່ຟັງ, ແຄ່ຮູ້ສຶກ, ແຄ່ຮູ້ແຈ້ງ, ແຄ່ເຫັນ, ເຫັນແຄ່ເຫັນ. ປັດຈຸບັນຍັງເຫັນບໍ່? ຍັງເຫັນແມ່ນບໍ່? ຍັງຕ້ອງເຫັນບໍ່? ແຕ່ລະວັນຍັງຕ້ອງເຫັນບໍ່? ເຫັນກໍແຄ່ເຫັນ. ຍັງໄດ້ຟັງບໍ່ຕອນນີ້? ແລ້ວເຈົ້າຊິເຮັດຫຍັງກັບມັນ? ກໍຫູກໍທຳໜ້າທີ່, ສຽງກໍເປັນທຳມະຊາດ, ຄວາມຮູ້ແຈ້ງທາງຫູກໍເກີດຂຶ້ນເປັນເລື່ອງປົກກະຕິ, ແລ້ວເຈົ້າຕ້ອງເຮັດຫຍັງກັບມັນ? ກໍແຄ່ຟັງ ແລະ ເຂົ້າໃຈວ່າແມ່ນຫູກໍບໍ່ ຫູກໍເປັນອະນັດຕາ, ແມ່ນສຽງທີ່ໄດ້ຍິນຕອນນີ້ກໍບໍ່ທ່ຽງ, ແມ່ນສຽງກໍເປັນອະນັດຕາ, ແມ່ນຄວາມຮູ້ແຈ້ງທາງຫູຕອນນີ້ກໍບໍ່ທ່ຽງ, ເພາະເກີດຈາກຫູກັບສຽງກະທົບກັນ, ແມ່ນຄວາມຮູ້ແຈ້ງທາງຫູກໍເປັນອະນັດຕາ. ທຳມະຊາດສາມຢ່າງນີ້ປະສານກັນເປັນຜັດສະ, ຜັດສະກໍເປັນອະນັດຕາ. ຄວາມຮູ້ສຶກທີ່ເກີດຂຶ້ນຈາກຫູໄດ້ຍິນສຽງຕອນນີ້ກໍເປັນອະນັດຕາ. ຄວາມຈື່ຈຳທີ່ເກີດຂຶ້ນຈາກຜັດສະຕອນນີ້ກໍເປັນອະນັດຕາ. ຄວາມຄິດປຸງແຕ່ງທີ່ເກີດຂຶ້ນຈາກຜັດສະເມື່ອກີ້ນີ້ກໍເປັນ. ແລ້ວເຈົ້າຢູ່ໃສ? ໃນເມື່ອບໍ່ມີເຈົ້າແລ້ວ ເຈົ້າຕ້ອງເຮັດຫຍັງຊັ້ນ? ນັ້ນລະ ພະພຸດທະເຈົ້າຈຶ່ງບອກໃຫ້ເຮົາເຫັນແບບນີ້ແລ້ວ ບໍ່ມີການມາ, ບໍ່ມີການໄປ, ບໍ່ມີເຈົ້າຕ້ອງໄປ, ເພາະບໍ່ມີຫຍັງເປັນເຈົ້າ. ນັ້ນແຫຼະຄືທຳທັງປວງເປັນອະນັດຕາ, ເພາະມັນບໍ່ມີຫຍັງເປັນເຈົ້າ. ພໍເຂົ້າໃຈບໍ່? ຕ້ອງຝຶກໃຫ້ເຫັນ. ສະນັ້ນໃນຕອນນີ້ກໍຄືການກຳນົດສັນຍາໃຫ້ຖືກຕ້ອງ, ເພາະຕອນນີ້ສັນຍາຂອງເຮົາມັນພ້ຽນ, ມັນໄປເຫັນສິ່ງທີ່ບໍ່ງາມວ່າງາມ, ແລ້ວມັນໄປຕິດໃຈໃນສິ່ງທີ່ບໍ່ງາມນັ້ນດ້ວຍ, ແລ້ວມັນໄປຍຶດເອົາສິ່ງທີ່ບໍ່ງາມນັ້ນດ້ວຍວ່າເປັນເຮົາ, ໄປເຫັນສິ່ງທີ່ບໍ່ທ່ຽງວ່າທ່ຽງເສຍແລ້ວ, ໄປເຫັນສິ່ງທີ່ເປັນທຸກຢູ່ແທ້ໆ ຢູ່ຕົງໜ້ານີ້ແລ້ວ ວ່າເປັນສຸກເສຍແລ້ວ ແລະ ຍິນດີຢ່າງຍິ່ງດ້ວຍ, ບໍ່ຢາກໃຫ້ປ່ຽນແປງດ້ວຍ. ນັ້ນຄືຄວາມເຫັນຜິດ, ມັນໄປຈຳຜິດ, ເອີ້ນວ່າສັນຍາວິປະລາດ, ມິດສາທິດຖິຈຶ່ງເກີດນະ, ມິດສາທິດຖິຈຶ່ງເກີດ. ສະນັ້ນ ພຸດທະເຈົ້າເພິ່ນຈຶ່ງສອນໃຫ້ພວກເຮົາໄປກຳນົດໝາຍໃນອະນິດຈະສັນຍາ. ອະນິດຈະແປວ່າບໍ່ທ່ຽງ, ສັນຍາແປວ່າການກຳນົດໝາຍ. ໃຫ້ທ່ານຈຳຖືກໃຫ້ໄດ້ກ່ອນ. ຈຳສິ່ງທີ່ບໍ່ງາມວ່າບໍ່ງາມ, ສິ່ງທີ່ເປັນທຸກວ່າເປັນທຸກ, ສິ່ງທີ່ບໍ່ທ່ຽງວ່າບໍ່ທ່ຽງ, ສິ່ງທີ່ບໍ່ແມ່ນຕົວຕົນຕ້ອງບໍ່ແມ່ນຕົວຕົນ. ຢ່າພ້ຽນ, ຢ່າເຫັນພ້ຽນ. ເມື່ອໃດກໍຕາມທີ່ພ້ຽນ, ບ້າແລ້ວ, ນັ້ນບ້າແລ້ວ. ສະນັ້ນ ເມື່ອໃດກໍຕາມທີ່ເຮົາໄປເຫັນສິ່ງທີ່ບໍ່ທ່ຽງວ່າບໍ່ທ່ຽງ, ອະນິດຈະສັນຍານີ້, ພະພຸດທະເຈົ້າເພິ່ນໄດ້ກ່າວສອນໄວ້ວ່າ ຈະເພີກຖອນຄວາມເຫັນຜິດໄດ້, ຈະລະຄວາມເຫັນຜິດໄດ້, ຈະບັນເທົາຄວາມສົງໄສລົງໄດ້, ຈະສ້າງຄວາມເຫັນໃຫ້ຕົງໄດ້, ຈະສ້າງຄວາມເຫັນໃຫ້ຕົງ, ຍັງສຳມາທິດຖິໃຫ້ເກີດຂຶ້ນນະ. ແລ້ວສັນຍາເຈັດປະການ ຕ້ອງເຫັນຢ່າງຕໍ່ເນື່ອງເນາະ. ໃນສັນຍາເຈັດປະການນີ້ ພະພຸດທະເຈົ້າຕັດໄວ້ມີ ໜຶ່ງ ໜ້າຈະແມ່ນອະສຸພະກ່ອນເນາະ, ແຕ່ອາດຈະບໍ່ໄດ້ລຽງໃຫ້ຕາມລຳດັບເດີ້, ແຕ່ວ່າຕ້ອງຄົບເຈັດແນ່ນອນ. ໜຶ່ງ ຄືອະສຸພະສັນຍາ. ອະສຸພະໝາຍເຖິງການກຳນົດໝາຍໃນຄວາມບໍ່ງາມ. ເຫັນສິ່ງທີ່ບໍ່ງາມວ່າບໍ່ງາມ, ຢ່າເຫັນວ່າມັນງາມ, ມັນຕ້ອງບໍ່ງາມນະ, ຕ້ອງເຫັນຄວາມຈິງ. ເຈົ້າຕ້ອງເຮັດໃຫ້ມັນບໍ່ງາມບໍ່? ບໍ່ແມ່ນໜ້າທີ່ຂອງເຈົ້າ, ກໍບອກຢູ່ ມັນບໍ່ມີເຈົ້າທີ່ຕ້ອງໄປເຮັດອີ່ຫຍັງ, ແຄ່ເຫັນຄວາມບໍ່ງາມຂອງມັນ, ມັນບໍ່ງາມຂອງມັນຢູ່ແລ້ວລະນະ. ນີ້ເອີ້ນວ່າກຳນົດໝາຍໃນຄວາມບໍ່ງາມ. ສອງມາ ອາຫາເລປະຕິກູລະສັນຍາ. ອາຫານທີ່ຈະເອົາເຂົ້າປາກທຸກຄຳກືນ ຕ້ອງເຫັນວ່າເປັນຂອງບໍ່ສະອາດ, ເພາະບໍ່ນານດຽວມັນກໍບໍ່ສະອາດຢູ່ແລ້ວ. ປະສົມປະສານກັນໄປ, ອາຫານໃໝ່ເປັນແນວໃດ? ອາຫານເກົ່າເປັນແນວໃດ? ບໍ່ຕ້ອງພິຈາລະນາເຍີະ, ເຫັນແຄ່ນັ້ນກໍພໍ. ຕອນເອົາເຂົ້ານີ້ສະຫວ່າງປາມຊະເຫຼືອເກີນ, ຕອນອອກເປັນແນວໃດ? ລຳບາກນະ, ສະບາຍປາກ ລຳບາກຕູດ. ຜູ້ກິນນີ້ສະບາຍ ເພາະວ່າຜູ້ກິນບໍ່ເຄີຍລະບາຍເດ້, ຜູ້ລະບາຍພັດບໍ່ເຄີຍກິນ. ເຫັນບໍ່? ຄູບາອາຈານເພິ່ນຈຶ່ງກ່າວສົນທະນາກັນວ່າ ຜູ້ກິນບໍ່ຢາກນະ, ຜູ້ຢາກພັດບໍ່ອີ່ມ, ຜູ້ອີ່ມພັດບໍ່ໄດ້ກິນ ແລ້ວກໍບໍ່ໄດ້ຢາກດ້ວຍ. ຜູ້ຢາກຄືໃຜ? ຕັນຫາ. ຜູ້ກິນຄືໃຜ? ປາກ. ຜູ້ອີ່ມຄືໃຜ? ທ້ອງ. ໄອ້ທ້ອງນີ້ແຫຼະບໍ່ໄດ້ກິນເດ້ ແລ້ວກໍບໍ່ໄດ້ຢາກດ້ວຍນະ. ແລ້ວໄອ້ຕັນຫານີ້ຢາກ ແຕ່ກໍບໍ່ໄດ້ກິນ ແລ້ວກໍບໍ່ໄດ້ອີ່ມ. ສະນັ້ນມັນຈຶ່ງຢາກບໍ່ເລີກບໍ່ແລ້ວ ເພາະມັນບໍ່ເຄີຍອີ່ມ, ເພາະມັນບໍ່ຮູ້ອີ່ມ. ເຫັນບໍ່? ໄອ້ກິນນີ້ກໍບໍ່ເຄີຍຢາກ ແລ້ວກໍບໍ່ເຄີຍອີ່ມອີກ, ກິນຢ່າງດຽວ. ນີ້ນະ ປະສົມປະສານກັນ. ທີນີ້ ເມື່ອເຫັນຢ່າງຖືກຕ້ອງເຊັ່ນນີ້ ຕໍ່ໄປນິບພິທາເກີດເອງ, ເບື່ອໜ່າຍ. ບໍ່ຕ້ອງມານັ່ງງຶດງໍ້ວ່າ ປານໃດເດມັນຊິເບື່ອໜ່າຍ, ປານໃດເດນໍມັນຈະເບື່ອ, ປານໃດເດມັນຈະຫຼຸດພົ້ນຈາກມັນທຸກເອົາເຫຼືອເອົາຮ້າຍ. ເຫັນຫຼາຍສ່ຳໃດແລ້ວ? ເຫັນຖືກແລ້ວບໍ່? ພະພຸດທະເຈົ້າບອກ ເມື່ອເຫັນຢູ່ຢ່າງຖືກຕ້ອງຍ່ອມເບື່ອໜ່າຍ. ທ່ານເຫັນອີ່ຫຍັງຢູ່ໃນແຕ່ລະວັນ? ມີແຕ່ວ່າ ຂ້ານ້ອຍຊິເປັນອັນນັ້ນ, ຂ້ານ້ອຍຊິເປັນອັນນີ້, ຂ້ານ້ອຍຊິເຮັດອັນນັ້ນ, ຂ້ານ້ອຍຊິເຮັດອັນນີ້, ຂ້ານ້ອຍຕ້ອງໄດ້ອັນນັ້ນ, ຂ້ານ້ອຍຕ້ອງໄດ້ອັນນີ້. ວາດພາບຈິນຕະນາການ ມີແຕ່ມີ ແລະ ເປັນຢ່າງດຽວ. ແລ້ວຕື່ນທຳໄມ? ຕື່ນຈາກຄວາມຝັນມາສູ່ຄວາມເປັນຈິງທຳໄມ? ເພາະສິ່ງທັງປວງມັນເປັນອະນັດຕາ. ມັນຄືມາຍາຂອງໂລກນີ້, ເຈົ້າໄປຫຼົງອີ່ຫຍັງກັບມັນ? ນະ ຕື່ນຈາກຝັນ ນະ ຕື່ນຕົວຂຶ້ນມາ, ມາເບິ່ງຈິງໆ ວ່າມີຫຍັງບໍ່ທີ່ມັນເປັນທາດຈິງໆນີ້, ມາຄົ້ນເບິ່ງເບິ່ງ. ພໍຄົ້ນເບິ່ງແລ້ວ ທ່ານກໍຈະເຫັນວ່າມັນເປັນພຽງແຕ່ຂອງວ່າງ, ມັນເປັນພຽງແຕ່ຂອງເປົ່າ, ໄຮ້ສາລະແກ່ນສານ, ບໍ່ມີປະໂຫຍດ. ເພາະສາລະຈາກມັນຊິມີມາແຕ່ໃສ? ລ້ວນແລ້ວແຕ່ເປັນຂອງບໍ່ທ່ຽງ. ນັ້ນເມື່ອເຫັນອາຫານເປັນຂອງປະຕິກູນເນາະ, ເຫັນຄວາມບໍ່ງາມ, ເຫັນອາຫານເປັນຂອງປະຕິກູນ, ນີ້ເອີ້ນວ່າອາຫາເລປະຕິກູລະສັນຍາ. ຕໍ່ມາ ສັບພະໂລເກອະນະພິລະຕະສັນຍາ, ໂລກທັງປວງມັນບໍ່ໜ້າຍິນດີເລີຍ. ການຕາມເຫັນໂລກທັງປວງວ່າມັນບໍ່ໜ້າຍິນດີນະ. ທີນີ້ ເມື່ອເຫັນສັບພະໂລເກແລ້ວ ກໍໄປເຫັນມະລະນະສັນຍາ, ໄປເຫັນວ່າສິ່ງທັງປວງໃນໂລກນີ້ແນະ ບໍ່ມີອັນໃດຈີລັງເລີຍ. ເກີດຂຶ້ນແລ້ວກໍດັບໄປ, ມີແລ້ວກໍຫາຍໄປ. ແມ່ນຮ່າງກາຍທີ່ນັ່ງຢູ່ນີ້ ວັນໜຶ່ງກໍຕ້ອງຕາຍ. ເໝືອນກົກໄມ້ຢູ່ໃກ້ຝັ່ງ, ບໍ່ອາດຫວັງຕັ້ງຢູ່ດົນໄດ້. ມື້ໜຶ່ງກໍລົ້ມໄປ ຖິ້ມຝັ່ງໄວ້ໃຫ້ວ່າງເວງ. ມັນກໍຈະຫາຍໄປ, ເອນອຽງໄປ, ໂນ້ມອຽງໄປ. ຄວນແທ້ທີ່ຈະໃສ່ໃຈເຊິ່ງຄຳສອນ, ຄືເຫັນທຳທີ່ເກີດຂຶ້ນ ນະ ປັດຈຸບັນຂະນະໃຫ້ຫຼາຍຂຶ້ນ, ຫຼາຍຂຶ້ນຍິ່ງກວ່າປະມານ. ຜູ້ເຫັນຢ່າງນີ້, ພະພຸດທະເຈົ້າບອກວ່າ ຜູ້ມີລາຕີດຽວທີ່ຈະເລີນ ກໍໜ້າຊົມເຊີຍ. ຢູ່ ຫຼື ມີຊີວິດພຽງໜຶ່ງລາຕີ ກໍໜ້າຍົກຍ້ອງກວ່າຜູ້ທີ່ມີຊີວິດຢູ່ເປັນ 100 ປີ. ແຄ່ຄືນດຽວ. ຜູ້ທີ່ເຫັນຢ່າງນີ້ນະ ໜ້າຍ້ອງຍໍກວ່າ. ເຫັນບໍ່? ຕໍ່ມາເຫັນຫຍັງ? ອະນິດຈະສັນຍາ. ຕໍ່ມາເຫັນສິ່ງໃດທີ່ບໍ່ທ່ຽງ, ສິ່ງນັ້ນຈະເປັນທຸກ. ເອີ້ນວ່າອະນິດເຈທຸກຂະສັນຍາ. ການກຳນົດໝາຍນີ້ຄືການເຫັນເດ້, ເຫັນເດ້, ເຫັນກຳນົດໝາຍ, ເຫັນຢ່າງຕໍ່ເນື່ອງ. ອະນິດເຈທຸກຂະສັນຍາປັບ ແລ້ວຈະກາຍເປັນທຸກເຂອະນັດຕະສັນຍາ. ສິ່ງໃດເປັນທຸກ, ສິ່ງນັ້ນຕ້ອງເປັນອະນັດຕາ. ໃນສັນຍາເຈັດປະການນີ້ ທ່ານກຳນົດໝາຍທຸກຂະນະ, ທຸກຂະນະ. ບໍ່ງາມ, ອາຫານກໍບໍ່ສະອາດ, ໂລກນີ້ມັນບໍ່ໜ້າຍິນດີ, ວັນໜຶ່ງກໍຕ້ອງຕາຍ, ສິ່ງທັງປວງລ້ວນແລ້ວແຕ່ບໍ່ທ່ຽງ, ສິ່ງທັງປວງລ້ວນແລ້ວແຕ່ເປັນທຸກ ແລະ ສິ່ງທັງປວງບໍ່ມີຫຍັງເປັນເຮົາ. ໝາຍໝັ້ນຢູ່ຢ່າງນີ້, ກຳນົດໝັ້ນຢູ່ຢ່າງນີ້. ການເຫັນເຊັ່ນນີ້ຄືສຳມາທິດຖິ. ຄິດພິເຄາະກັບເລື່ອງນີ້ກໍເປັນສຳມາສັງກັບໂປເນາະ. ພະຍາຍາມເຫັນເຊັ່ນນີ້ເປັນສຳມາວາຍາໂມ ຄືຄວາມພຽນ. ລະນຶກເຫັນເຊັ່ນນີ້ເປັນສຳມາສະຕິ. ສະນັ້ນ ສະຕິທີ່ເປັນສຳມາຈະຕ້ອງຢູ່ໃນບົນພື້ນຖານຂອງອະນິດຈັງ ທຸກຂັງ ອະນັດຕາ. ຄວາມຕັ້ງໃຈໝັ້ນໃນການເຫັນເຊັ່ນນີ້ເປັນສຳມາສະມາທິນະ, ມັກມີອົງແປດບໍລິບູນ. ແລ້ວສັນຍາເຈັດປະການນີ້ ບຸກຄົນໃດກະທຳໃຫ້ຫຼາຍ, ຈະເລີນໃຫ້, ຈະເລີນນີ້ແປວ່າພາວະນາເດີ້. ກະທຳໃຫ້ຫຼາຍກໍໝາຍເຖິງເຫັນໃຫ້ຫຼາຍ, ຈະເລີນໃຫ້ຫຼາຍ, ເຮັດໃຫ້ຫຼາຍ, ກໍໝາຍເຖິງການກຳນົດໃຫ້ຫຼາຍ, ເຫັນໃຫ້ຫຼາຍ, ເຫັນຊ້ຳໆ, ເຫັນໃຫ້ຕໍ່ເນື່ອງນີ້ແຫຼະ. ອານິສົງເຈັດປະການເປັນທີ່ຫວັງໄດ້. ໜຶ່ງ ຄວາມເປັນອະລະຫັນຕະຜົນນະປັດຈຸບັນ ກໍຄືບໍ່ມີກູໃນປັດຈຸບັນນີ້ໄດ້ເລີຍ. ສອງ ໃນການແຫ່ງມໍລະນະ. ສາມ ສີ່ ຫ້າ ຫົກ ເຈັດ ຄືອະນາຄາມີຫ້າປະເພດ. ອານິສົງເຈັດປະການເປັນທີ່ຫວັງໄວ້ສຳລັບບຸກຄົນທີ່ຈະເລີນສັນຍາເຈັດປະການນີ້, ກຳນົດໝາຍເຫັນຢ່າງຕໍ່ເນື່ອງທຸກຂະນະ. ນັ້ນຕ້ອງເຮັດຖືກໃຫ້ໄດ້ກ່ອນ ແລ້ວຄ່ອຍປະຕິບັດ. ເພາະຖ້າບໍ່ຢ່າງນັ້ນ ກໍຈະມີ ກູມີກູເປັນ, ກູຈະມີກູຈະເປັນ ເປັນຕົ້ນ. ຫຼືໄປເຫັນວ່າມີການໄປມີການມາ, ກໍພະພຸດທະເຈົ້າບອກບໍ່ມີການໄປການມາເດ້ນະ, ເປັນແນວນີ້. ມັນຈົບຢູ່ທີ່ເຫັນແຄ່ເຫັນແລ້ວເນາະ, ໄດ້ຍິນແຄ່ໄດ້ຟັງລະ. ເພາະໃນພະສູດນີ້ພະເຈົ້າກໍບອກວ່າ ຕົວທ່ານຈະບໍ່ມີດ້ວຍເຫດນັ້ນໃດ໋. ເພາະເຮົາບໍ່ໄດ້ໄປເຫັນວ່າມີຫຍັງເປັນເຮົາເລີຍ. ເມື່ອໃດຕົວທ່ານບໍ່ມີດ້ວຍເຫດນັ້ນ, ຕົວທ່ານກໍຈະບໍ່ມີໃນທີ່ນັ້ນ, ມັນບໍ່ມີເຮົາໃນທີ່ນັ້ນເດ້. ໃນຂະນະທີ່ເຫັນນະ, ເພາະເຫັນຄືເຫັນຄືທຳມະນະ, ບໍ່ມີໃຜຕ້ອງເຫັນ, ບໍ່ມີການເຫັນເປັນໃຜ, ບໍ່ມີໃຜເປັນອັນໃດ. ຕົວທ່ານຈະບໍ່ມີໃນທີ່ນັ້ນດ້ວຍ ແລະ ຕົວທ່ານຈະບໍ່ມີໃນໂລກນີ້, ເພາະຄຳວ່າໂລກຄືຂັນຫ້າ ຫຼື ອາຍັດຕະນະ. ເນີ້ຍ ຄຳວ່າໂລກ, ໂລກ, ພະພຸດທະເຈົ້າບອກໂລກສູດ ເຫັນບໍ່? ໝາຍເຖິງຕາ, ຫູ, ດັງ, ລີ້ນ, ກາຍ, ໃຈ. ຕົວທ່ານຈະບໍ່ມີໃນໂລກນີ້, ຈະບໍ່ມີໃນອາຍັດຕະນະທັງຫຼາຍ, ຈະບໍ່ມີໃນຂັນຫ້າທັງຫຼາຍ, ຈະບໍ່ມີໃນໂລກອື່ນ, ຈະບໍ່ມີໃນລະຫວ່າງແຫ່ງໂລກທັງສອງ, ບໍ່ມີໃນທີ່ໃດໆ. ນັ້ນຄືທຳທັງປວງເປັນອະນັດຕາ. ນັ້ນແຫຼະຄືທີ່ສຸດແຫ່ງທຸກ.